ມື້ນີ້ກໍມີໂອກາດເນາະ ຈະມາແນະນຳສອງວິທີຕັ້ງເນັດຫຼັກເກົ້າ. ໂຕນີ້ຈະເປັນສອງວິທີທີ່ຂ້າພະເຈົ້ານຳມານຳສະເໜີໃຫ້ທຸກຄົນໄດ້ນຳໃຊ້ເນາະ. ບໍ່ໃຫ້ມັນເສຍເວລາເລີຍ ໃຫ້ເຮົາເຂົ້າໄປວິທີທີໜຶ່ງເລີຍເນາະ. ວິທີທີໜຶ່ງໂຕນີ້ໃຫ້ເຮົາກົດໄມ້ດາວ 209 ໄມ້ດາວເນາະ ແລ້ວກໍ 129 ຫຼືວ່າ 129 ເນາະ ໄມ້ສີເຫຼືອງ ແລ້ວກໍກົດໂທອອກ. ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 10,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາໃນການຫຼິ້ນດາຕ້າ ຫຼືວ່າເບິ່ງໜັງທາງຢູທູບ ເຟສບຸກ ຕິກຕັອກເນາະ ຫຼືວ່າທາງອື່ນໆເນາະ ມັນຈະໄດ້ຢູ່ທີ່ 10,000 ເມກາໄບ ຫຼືວ່າ 10 ກິກກາໄບເນາະ. ໂຕນີ້ຈະສາມາດນຳໃຊ້ໄດ້ 6 ມື້ເນາະ ຄຸ້ມສຸກໆເນາະໂຕນີ້. ແຕ່ບາງເບີຂອງທ່ານເນາະ ມັນຈະບໍ່ສາມາດຕັ້ງໄດ້ ມັນຈະຂຶ້ນກັບທາງສູນຂອງເຂົາເຈົ້າວ່າ ຈະສາມາດອະນຸຍາດໃຫ້ເບີຂອງທ່ານສາມາດຕັ້ງໄດ້ບໍ່ ຫຼືບໍ່ເນາະ. ແຕ່ຄັນວ່າເບີຂອງທ່ານໃດເນາະ ທີ່ບໍ່ສາມາດຕັ້ງໄດ້ວິທີນີ້ ກໍເຂົ້າໄປວິທີທີສອງເນາະ. ວິທີທີສອງກໍປ່ຽນແຕ່ 29 ນີ້ເປັນ 11 ເນາະ. ວິທີທີສອງນີ້ມັນກໍໄດ້ຄືດຽວເນາະ. ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ 10,000 ກີບ ແລ້ວກໍຈະໄດ້ເງິນທີ່ເຮົາໄດ້ມາໃຊ້ໃນການໂທ ຫຼືວ່າເບິ່ງໜັງເນາະ ຕ່າງໆ ມັນກໍຈະໄດ້ຢູ່ທີ່ 10,000 ເມກາໄບ ຫຼືວ່າ 10 ກິກກາໄບເນາະ. ໂຕນີ້ມັນກໍຄືດຽວໝົດເນາະ ມັນຈະຂຶ້ນກັບທາງສູນຂອງເຂົາເຈົ້າວ່າ ເຂົາເຈົ້າຈະອະນຸຍາດໃຫ້ເບີຂອງທ່ານສາມາດຕັ້ງວິທີນີ້ໄດ້ຫຼືບໍ່. ຄັນວ່າວິທີນີ້ບໍ່ໄດ້ເນາະ ສາມາດຕັ້ງວິທີທີສອງ ວິທີທີໜຶ່ງມື້ກີ້ຂອງຂ້າພະເຈົ້າແນະນຳໂຕທຳອິດເນາະ. ປ່ຽນຈາກ 13 ໂຕນີ້ເປັນ 129 ເນາະ. ຄັນວ່າບໍ່ໄດ້ 129 ກໍມາປ່ຽນຈາກ 129 ມາເປັນ 111 ເນາະ 13 ໂຕໂຕນີ້. ແລ້ວກໍສອງວິທີນີ້ຈະເປັນສອງວິທີທີ່ແອດມິນເອົາມານຳສະເໜີໃຫ້ທຸກທ່ານໄດ້ນຳໃຊ້ໃນການເຕີມບັກ 10,000 ກີບເນາະ. ໂຕນີ້ຈະເປັນສອງວິທີດຽວນີ້ທີ່ເຂົາເຈົ້າສະໝັກທົ່ວໄປ ຈະໃຊ້ໃນການສະໝັກທົ່ວໄປເນາະ. ສອງວິທີນີ້ບໍ່ໄດ້ສະໝັກ 1000X ຫຍັງເລີຍເນາະ ບໍ່ໄດ້ສະໝັກ 1000X ຂອງຢູມັນນີເນາະ ມີແຕ່ສະໝັກປົກກະຕິຄືຂອງປົກກະຕິທີ່ເຮົາຕັ້ງເງິນເຂົ້າເບີຂອງເຮົາ ແລ້ວກໍມີແຕ່ຕັ້ງເລີຍເນາະ ມັນຈະເປັນນີ້.